ໄຟ ຢູ່ບ້ານໂພນງາມ ເມືອງຊົນບູລີ ແຂວງສະຫວັນນະເຂດເນາະ. ເພິ່ນກໍໄດ້ຈັດຂຶ້ນທຸກໆປີ ທັງພີ່ນ້ອງທາງໂພນງາມ ບໍ່ວ່າຊິເປັນພີ່ນ້ອງປ້ອງປາຍ ບ້ານໃກ້ບ້ານໄກ ເພິ່ນກໍມາເບິ່ງບັ້ງໄຟ. ໂອ້ຍ ຈະແມ່ນຫຼາຍ. ນີ້ເພິ່ນກຳລັງພັດຮູຢູ່. ນີ້ກໍເປັນບັ້ງໄຟໃຫຍ່. ໄຟແສນ. ບັ້ງໄຟທີ່ໃຫຍ່ກວ່າໝູ່ບັ້ງ. ຄັດຈົນໄດ້ທີ່ພຸ້ນລະ ທີ່ໄດ້ເອົາຂຶ້ນໄປຕູ. ເປັນພາບບັນຍາກາດພີ່ນ້ອງທີ່ມາທ່ອງມາທ່ຽວມາເບິ່ງບັ້ງໄຟ. ແມ່ນຂຶ້ນມາ ທະຍອຍ ທະຍອຍຈູດໄປເລື້ອຍໆ. ແບບບໍ່ຢ້ານເລີຍ ກົ້ມຫົວໄປເລີຍ. ເຖິງແມ່ນໃຈກ້າ. ມ່ວນໆ ໃຫຍ່. ເຮັດ ຊ້າງເພິ່ນ. ບໍ່ກ້າບັງ ລົງລະ ຖອຍຊະກ່ອນ. ເນາະ ເພື່ອສ້າງບັນຍາກາດ ເພື່ອສ້າງກຸສົນໃຫ້ໄດ້ຫຼາຍເນາະ. ຖ້າວ່າໂຊກດີປີໜ້າເພິ່ນຈະເອົາມາແກ່ກວ່ານີ້ວ່າຊັ້ນ ເອົາເທົ່ານີ້ຊະກ່ອນ. ໂອ້ຍ ບັ້ງໄຟອາຈານກຸສະລີນີ້ ຈະບໍ່ມ່ວນຫາງກັນນີ້ກະດອກ ມັນຊິໄປຢູ່ບໍ່ເນາະ? ເອົາ ມື້ອື່ນຄືບໍ່ມັກໄປປານນີ້ ບໍ່ເສຍໜ້າຊະບໍ່ນີ້. ເອົາ ຄລິບນີ້ໄວ້ເທົ່ານີ້ຊະກ່ອນເດີພີ່ນ້ອງເດີ ຈັ່ງເບິ່ງໃນຄລິບໃໝ່ຕໍ່ໄປກໍແລ້ວກັນເນາະ. ມື້ນີ້ກໍພາພີ່ນ້ອງມາເບິ່ງບັ້ງໄຟຢູ່ຕຳບົນງາມ ເມືອງຊົນບູລີ ແຂວງສະຫວັນນະເຂດ. ໄດ້ບັນຍາກາດພໍສົມຄວນເນາະ. ຂອບໃຈເບິດທຸກຜູ້ທຸກຄົນກໍແລ້ວກັນ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ.